ສະໜຸກແລ້ວບັດນີ້ ຂີ່ລົດຂີ່ລາງບໍ່ໄດ້ເປັນຂຸມເປັນບໍ່ແລ້ວ. ໂອ້ ເລີ່ມເກດແລ້ວພີ່ນ້ອງ. ພາມາເລາະເບິ່ງຊຸມຊົນໝູ່ບ້ານເຂດຊົນນະບົດ ເປັນໝູ່ບ້ານໃຫຍ່ພີ່ນ້ອງ. ທາງແດງກຳລັງຈະບຸກເບີກ ເປັນຖະໜົນຢາງຄອນກຣີດເນາະ. ໃກ້ຈະເລີ່ມບຸກເບີກແລ້ວ ໃກ້ຊິບໍ່ໄດ້ເປັນຂີ້ຝຸ່ນຂີ້ມົນແລ້ວພີ່ນ້ອງເອີຍເນາະ. ວ່າຄົນຊົນນະບົດກໍຈະມີການຄ້າຂາຍສັນຈອນກໍສະດວກສະບາຍແລ້ວບັດນີ້ ເຮັດໃຫ້ມີຮອຍຍິ້ມແຍ້ມແຈ່ມໃສນະພີ່ນ້ອງ. ການຄ້າຂາຍລະຫວ່າງບ້ານຕໍ່ບ້ານ ເມືອງຕໍ່ເມືອງ ກໍຈະໄດ້ຈະເລີນແລ້ວເນາະພີ່ນ້ອງເນາະ. ບໍ່ໄດ້ທ່ຽວລຳບາກຄືແຕ່ເກົ່າແລ້ວ ເພາະວ່າມັນເປັນບໍລິສັດເນາະ. ເປັນບ້ານໃໝ່ເບິດເນາະ ເພາະວ່າມັນເປັນບໍລິສັດຂອງລາວຮັບເໝົາກໍ່ສ້າງ. ນີ້ຈະເປັນບ້ານໄຜ່ສັງຄຳ ບ້ານສວຍເນາະ ຂຶ້ນກັບເມືອງສາມັກຄີໄຊ ແຂວງອັດຕະປືເນາະ. ໂອ້ຍ ນ້ອຍນະ ໂຮງແຮມ ໂອ້ ໂຮງແຮມນະພີ່ນ້ອງ ສວຍດີນະ ໂຮງແຮມເດດພະຈັນເນາະ ຕ້ອນຮັບນັກທ່ອງທ່ຽວ ພໍ່ຄ້າຊາວຂາຍທີ່ມາທ່ອງທ່ຽວເນາະ. ນີ້ຈະເປັນຮ້ານອາຫານ. ໂອ້ ມີແຕ່ຜູ້ສາວ ຈະງາມໆ ແຕ່ຜູ້ສາວ ຍິ້ມເປີຍໆ ຢູ່ຜູ້ສາວ ສາວອັດຕະປືລາວໃຕ້. ໝູ່ບ້ານນີ້ໜ້າຈະປະມານຢູ່ 400-500 ຫຼັງຄາເຮືອນ ຫຼືວ່າເກືອບເປັນພັນເນາະ ເທົ່າທີ່ເຫັນເນາະພີ່ນ້ອງ. ເປັນບ້ານໃຫຍ່ທີ່ສຸດໃນເຂດຊຸມຊົນຄົນຊົນນະບົດ ມາລວມຕົວກັນ ແລະ ຢັງຢາຍກັນຢູ່ເນາະ. ມາຕິດກັບແຄມນ້ຳເຊກອງນະພີ່ນ້ອງ. ນີ້ແຫຼະ ພາພີ່ນ້ອງມາເລາະຊົມເລາະເບິ່ງ ຣີວິວເນາະ. ກຳລັງບຸກເບີກໃໝ່ພີ່ນ້ອງ. ໂອ້ ຂີ້ຝຸ່ນ ຝຸ່ນກຸບ. ສາວອັດຕະປື. ໂອ້ ຂີ້ຝຸ່ນມົນກຸບ. ເສັ້ນທາງທີ່ກຳລັງຈະຄອນກຣີດໜ້າຈະປະມານຢູ່ເກືອບ 2 ກິໂລເນາະ 3 ກິໂລພີ່ນ້ອງ ປະມານນີ້. ຖືວ່າເປັນບ້ານໃຫຍ່ພໍສົມຄວນເນາະ ທີ່ທ້ອນໂຮມຈາກບ້ານໃຫຍ່ ທີ່ທ້ອນໂຮມຈາກບ້ານນ້ອຍມາເປັນບ້ານໃຫຍ່ເນາະ ພີ່ນ້ອງ FC ເນາະ. ປະຊາຊົນແຖວນີ້ກໍໜ້າຈະທຳຂ້າລາຊະການກໍມີ ທຳຮົ້ວທຳສວນ ເຮັດໄຮ່ເຮັດນາກໍມີເນາະ. ຄົນຫວຽດນາມ ຊາວຫວຽດ Em làm lắm đấy ມາຊື້ເຫຼັກຊື້ໂລ ຊື້ເຫຼັກຊື້ໂລຂາຍບໍ່? ບ້ານນີ້ຜູ້ສາວຫຼາຍເລີຍພີ່ນ້ອງເນາະ. ຜູ້ສາວກໍຈະໜີໄປຫາເງິນທີ່ ນີ້ຜູ້ສາວເນາະ ຜູ້ສາວ ສາວບ້ານໄຜ່ສັງຄຳ. ໂອ້ ເພິ່ນຄົນລວຍພີ່ນ້ອງ ເພິ່ນມີເງິນເນາະ ອອກເປັນເອງອ້ອມ. ວ່າສົມທຽບຄົນລວຍກັບຄົນຈົນຢູ່ທີ່ຝັ່ງລາວກໍແຕກຕ່າງກັນ. ຄົນລວຍກໍລວຍເອົາລວຍເອົາ ຄົນຈົນກໍຈົນເອົາຈົນເອົາ ພີ່ນ້ອງ. ຄົນຈົນກໍຈົນເຂົ້າຈົນເຂົ້າ ຫາເຂົ້າຊິແດກກໍບໍ່ມີ ພີ່ນ້ອງ. ບ້ານນີ້ຖືວ່າຍາວໃຫຍ່ພໍສົມຄວນເນາະ. ໂອ້ຍ ຜົມທອງ ນັກເລງຜົມທອງ.